ເອົາອີກແລ້ວພີ່ນ້ອງ ເອົາອີກແລ້ວ. ອັນນີ້ແມ່ນທາງເຂົ້າປ່າເຂົ້າດົງເດີພີ່ນ້ອງ ມື້ນີ້ຂະໜາດທາງຢູ່ໃນປ່າໃນດົງເດີພີ່ນ້ອງ. ອ້າວ ກ່ອນອື່ນກະກາບສະບາຍດີ ສະຫວັດດີຄັບ ສະບາຍດີ FC ຝັ່ງໄທ ແລະ ສະບາຍດີ FC ຝັ່ງລາວ ກະຕ່າງປະເທດນຳເດີພີ່ນ້ອງ. ມື້ນີ້ຂໍຕ້ອນຮັບເຂົ້າສູ່ຊ່ອງບ່າວກວ້າງຄົນໄກຖິ່ນອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວກວ້າງຊິພາມາເບິ່ງຖະໜົນຫົນທາງປະເທດໄທນະຄັບຜົມ ຢູ່ຕາມປ່າຕາມເຂົາ ຕາມປ່າຕາມດົງນະພີ່ນ້ອງ. ມື້ນີ້ປາໂທ້ ຢ່າຄິດວ່າທາງເຂົ້າເມືອງພຸ້ນລະ ເປັນທາງເຂົ້າອຳເພີ ທາງເຂົ້າຈັງຫວັດພຸ້ນລະພີ່ນ້ອງເອີຍ. ພີ່ນ້ອງເອີຍ ເບິ່ງແດ່ ປາໂທ້ ອັນນີ້ແມ່ນຢູ່ຕາມພູຕາມຜາເດ້ພີ່ນ້ອງ. ທາງລະຫວ່າງອຳເພີຕໍ່ອຳເພີນະພີ່ນ້ອງ ນີ້ເຫັນບໍ່? ຂອງຈັງຫວັດສະລະບູລີເດີພີ່ນ້ອງເດີ ພີ່ນ້ອງເດີ. ບ່າວກວ້າງນີ້ສະອອນ ສະອອນພີ່ນ້ອງນີ້ ທາງໂຄ້ງງາມໆ. ມື້ນີ້ເພິ່ນເຮັດອັນ ອີຫຍັງເກາະ ເຂົາເອີ້ນອີຫຍັງເກາະພີ່ນ້ອງ ອັນຂອບຖະໜົນບໍ ອັນທີ່ວ່າເພິ່ນເຮັດເປັນນີ້ນະ ນີ້ນະ ທາງຊ້າຍມືນີ້ນະພີ່ນ້ອງ. ເພິ່ນເອີ້ນອີຫຍັງພີ່ນ້ອງ ບ່າວກວ້າງບໍ່ຮູ້ ບອກບ່າວກວ້າງແດ່ພີ່ນ້ອງ. ຖະໜົນເສັ້ນນີ້ໃຜຮູ້ບໍ່ ໃຜຮູ້ບໍ່ວ່າຖະໜົນເສັ້ນ ຊື່ຖະໜົນຫຍັງພີ່ນ້ອງ ບ່າວກວ້າງບໍ່ຮູ້. ບ່າວກວ້າງບໍ່ຮູ້ເລີຍພີ່ນ້ອງ ວ່າຖະໜົນເສັ້ນນີ້ແມ່ນຖະໜົນເສັ້ນຫຍັງເນາະ ເສັ້ນຊື່ຈັ່ງໃດຫັ້ນນະ. ໃຜຮູ້ ໃຜຢູ່ແຖວນີ້ບອກບ່າວກວ້າງແດ່ເດີ. ມີ FC ມາບອກວ່າ ເຈົ້າຖ່າຍລົງໂລດເດີ ເພິ່ນວ່າ ຖະໜົນຫົນທາງນະ ຂ້ອຍມັກຂ້ອຍຊອບ ເພິ່ນວ່າ ຂ້ອຍກົດຕິດຕາມໃຫ້ແດ່ເດີ ເພິ່ນວ່ານະ. ຂອບຄຸນຫຼາຍໆເດີຄັບຜົມ. ບ່າວກວ້າງກໍຊິພະຍາຍາມຖ່າຍລົງອີກພີ່ນ້ອງເອີຍ ມື້ອື່ນໄດ້ອອກຕ່າງຈັງຫວັດ ດຽວບ່າວກວ້າງຖ່າຍໃຫ້ອີກເດີ. ເພິ່ນວ່າຂ້ອຍຢູ່ຕ່າງຈັງຫວັດຄືກັນ ແຕ່ວ່າຂ້ອຍຍັງບໍ່ເຄີຍໄປ ບໍ່ເຄີຍເຫັນເດີ ຄືກັນ ເພິ່ນວ່າ ຖ່າຍລົງຫຼາຍໆເດີ ຂ້ອຍມັກຂ້ອຍຊອບ ເພິ່ນວ່າເນາະ. ຂໍຂອບຄຸນຫຼາຍໆເດີຄັບຜົມເດີ. ຝາກກົດໄລກົດແຊ ຝາກກົດຕິດຕາມໃຫ້ບ່າວກວ້າງເດີພີ່ນ້ອງ. ມາເບິ່ງຖະໜົນຫົນທາງນຳກັນພີ່ນ້ອງ. ບ່າວກວ້າງນີ້ສະອອນ ສະອອນອີ່ຫຼີເດ້. ຖະໜົນປະເທດໄທເດ້ພີ່ນ້ອງ ໄປທາງໃດມາທາງໃດກໍສະດວກສະບາຍເດ້. ມື້ນີ້ເຈີແຕ່ຖະໜົນດີໆ ໃຜຊິບໍ່ສະອອນເນາະພີ່ນ້ອງ ຖະໜົນແບບນີ້ເນາະ. ມື້ນີ້ເພິ່ນກະອັນ ກຳລັງຕິດເສົາໄຟຟ້າເດີພີ່ນ້ອງ. ຖະໜົນເສັ້ນນີ້ບໍ່ແມ່ນຫາກະເຮັດ ຫາກະເຮັດບໍ່ພີ່ນ້ອງເອີຍ ຫຼືວ່າໃດ? ເພິ່ນກຳລັງຕິດໄຟເນາະ ຕິດໄຟຕາມຖະໜົນນະພີ່ນ້ອງ. ຊິເປັນເຂດໝູ່ບ້ານກໍໄດ້ເນາະພີ່ນ້ອງ ເພາະວ່າເພິ່ນຕິດເສົາໄຟກໍຖີ່ໆເດ້ພີ່ນ້ອງນີ້. ປາດໂທ້ ຂະໜາດເປັນຕ່າງຈັງຫວັດຂອງປະເທດໄທພີ່ນ້ອງ ໃນເມືອງໃນຈັງຫວັດນີ້ບໍ່ໃຫ້ເວົ້າເລີຍ ບໍ່ຕ້ອງຫ່ວງເລີຍ. ໂອ້ຍ ບ່າວກວ້າງກໍຢາກນອນພີ່ນ້ອງ ເດິກດື່ນລະ ບ່າວກວ້າງກໍວ່າເປັນເວລາ 5 ທຸ່ມແລ້ວພີ່ນ້ອງ ຕອນນີ້ກໍໄດ້ ກໍຍັງບໍ່ນອນພີ່ນ້ອງ ເພື່ອ FC ບ່າວກວ້າງຄົນໃດພີ່ນ້ອງເອີຍ. ເບິ່ງນີ້ ໝູ່ບ້ານໝູ່ຫຍັງກະເພິ່ນເຮັດ ໂອ້ ຂະໜາດໝູ່ບ້ານແບບບໍ່ໃຫຍ່ ແບບຄ້າຍໆວ່າຕາມຊົນນະບົດນະພີ່ນ້ອງ. ອັນນີ້ເປັນຖະໜົນ ເປັນຖະໜົນຫຼວງຊົນນະບົດເນາະພີ່ນ້ອງ ຕາມໝູ່ບ້ານ ຕາມໝູ່ບ້ານນ້ອຍໆເນາະພີ່ນ້ອງ ຫ່າງໆກັນໄປເນາະພີ່ນ້ອງ. ໝູ່ບ້ານເພິ່ນຊິບໍ່ຖີ່ເດ້ພີ່ນ້ອງ ບໍ່ຄືກັນແຖວບ້ານບ່າວກວ້າງ ບ້ານບ່າວກວ້າງນີ້ເພິ່ນຊິຖີ່ເດ້ ເພາະວ່າທາງອັນບ້ານຕິດຖະໜົນແບບນີ້ເພິ່ນເຮັດຖີ່ໆກັນເດ້ພີ່ນ້ອງ. ອັນນີ້ເພິ່ນເຮັດຫ່າງໆນະພີ່ນ້ອງ ຄືວ່າດິນໃຜດິນມັນແບບນະ ອັນນີ້ຫ່າງໆກັນໄປເບິ່ງນີ້. ອັນນີ້ບໍ່ຮູ້ວ່າອຳເພີອີ່ຫຍັງຂອງຈັງຫວັດສະລະບູລີເນາະພີ່ນ້ອງ. ບ່າວກວ້າງກໍບໍ່ຮູ້ພີ່ນ້ອງ ອັນທີ່ວ່າເລີຍອັນ ລ້ຽວຊ້າຍ ເລີຍອັນໂຮງປູນຫຍັງ PTP ນະ ຫັ້ນນະ ແມ່ນບໍ່? ລ້ຽວຊ້າຍເຂົ້າມາ ແລ້ວກໍຕົງທີ່ວ່າອາກາສະຍານອີ່ຫຍັງສັກຢ່າງນີ້ລະພີ່ນ້ອງ ອັນຕົງນັ້ນນະ ສູນຝຶກນັກບິນນະມັງ ຕົງທີ່ໃກ້ກັນຕົວນັ້ນແຫຼະພີ່ນ້ອງ. ບໍ່ຮູ້ວ່າເພິ່ນເອີ້ນອີ່ຫຍັງເນາະ ບ່າວກວ້າງກໍບໍ່ຮູ້. ຖະໜົນເສັ້ນນັ້ນແຫຼະພີ່ນ້ອງ ອັນນີ້ນະ ບ່າວກວ້າງກໍໄດ້ເຫັນເປັນເທື່ອທີສອງຂອງຖະໜົນເສັ້ນນີ້. ອາດຊິໄດ້ເຫັນຫຼາຍໆຢູ່ພີ່ນ້ອງ ມີໂອກາດຢາກໄປຕ່າງຈັງຫວັດແບບຂອງປະເທດໄທຫັ້ນນະພີ່ນ້ອງ ຢາກເຫັນຖະໜົນທາງເພິ່ນດີແບບທຸກໆເສັ້ນອີ່ຫຼີບໍ່ພີ່ນ້ອງ. ບ່າວກວ້າງຢາກພິສູດຢູ່ພີ່ນ້ອງ ແຕ່ວ່າບໍ່ມີໂອກາດພີ່ນ້ອງ ບໍ່ມີໂອກາດໄດ້ໄປ ໄດ້ໄປແຕ່ແຖວນີ້ແຫຼະພີ່ນ້ອງ. ຄັນມີໂອກາດນີ້ ໂອ້ ຄືຊິຄັກເນາະພີ່ນ້ອງນະ ໃຫ້ FC ໄດ້ເຫັນແບບນີ້ ໂອ້ຍ ຄືຊິຄັກ ຄືຊິແນ່ ວ່າຖະໜົນເສັ້ນໃດກໍມີແຕ່ຖະໜົນອັນເທຄອນກຣີດລາດຢາງນະພີ່ນ້ອງ. ໄປເສັ້ນໃດກໍ ໂອ້ໂຫ ນະຄັບ ເສັ້ນມີແຕ່ແລ່ນໄດ້ແບບສະບາຍໆເລີຍເດ້. ຖະໜົນທາງບໍ່ມີຫຼຸມບໍ່ມີບໍ່ເລີຍເດ້ ມີແຕ່ເນີນກິບ ເນີນກິບ ເນີນກິບນະ. ມື້ນີ້ຄັນ ປ້າ ຊື່ດຽດຢູ່ເດ້ພີ່ນ້ອງເອີຍ. ສອງຟາກທາງເພິ່ນກໍຊິບ້ານແບບ ແຕ່ວ່າບ້ານບໍ່ຫຼາຍປານໃດເນາະ. ບ້ານກໍບໍ່ຫຼາຍປານໃດ ບ້ານຫ່າງໆ ແຕ່ວ່າຄວາມຖະໜົນ ຄວາມຈະເລີນ ຖະໜົນນີ້ ຖະໜົນນີ້ເປັນໜ້າເປັນຕາຂອງປະເທດໄທ ຂອງປະເທດອີ່ຫຼີເດ້ພີ່ນ້ອງ ຂອງປະເທດໄທ ຫຼືວ່າປະເທດໃດກໍຢ່າ ທີ່ວ່າເປັນຖະໜົນດີນີ້ ຊາວຕ່າງຊາດມາເຫັນກໍ ໂອ້ ຖະໜົນປະເທດນີ້ ໂອ້ ດີເດ້ ເພິ່ນວ່າເນາະ ດີເດ້ ເພິ່ນວ່າ. ໄປທາງໃດກໍມີແຕ່ເຈີຖະໜົນນັ້ນລາດຢາງໝາກຕອຍເນາະ ໂອ້ ໄປທາງໃດກໍສະດວກສະບາຍແລ້ວ. ເອົ້າ ສຳລັບ ກໍຝາກ FC ເປັນກຳລັງໃຈໃຫ້ບ່າວກວ້າງເດີພີ່ນ້ອງເດີ ພໍໄດ້ມີກຳລັງໃຈເຮັດຄລິບ ໂຮມກັນຍາວໆກັນເລີຍພີ່ນ້ອງເອີຍ. 9 ນາທີເນາະ ບ່າວກວ້າງຈັດໃຫ້ເລີຍພີ່ນ້ອງ ຕາມຄຳຂໍ FC ເດີ.